ສະບາຍດີ, ສວນກະເສດອິນຊີຕາຊ່າງຊິມານຳສະເໜີວິທີປ່ຽນຍອດພັນໝາກມ່ວງເນາະ. ໝາກມ່ວງຕົ້ນນີ້ເປັນ ເຮົາປູກຈາກໝາກມ່ວງທີ່ເປັນກ້າແກ່ນເນາະ ແລ້ວບັດນີ້ເຮົາໄດ້ພັນດີມາ ມາປ່ຽນຍອດພັນມັນ ໂດຍເຮົາລົງມືເລີຍນະ. ປາດລົງແບບນີ້ນະ. ກິ່ງພັນນີ້ຕ້ອງເປັນກິ່ງທີ່ແກ່ດີສົມຄວນເນາະ. ໝາກມ່ວງ ຫຼືວ່າໄມ້ປະເພດຕ່າງໆນີ້ ເຮົາຕ້ອງສຶກສາວິທີການຂະຫຍາຍພັນມັນເນາະ. ເຮົາຊື້ກໍ ບາງຄັ້ງເຮົາກໍບໍ່ຈຳເປັນຕ້ອງຊື້ຫຼາຍ ເພາະວ່າການກະເສດນີ້ຕ້ອງປະຢັດແດ່. ບາງທ່ານກໍບາງຄັ້ງປະຢັດຕົ້ນທຶນແດ່ ຕົ້ນທຶນມີໜ້ອຍ ເຮົາກໍຕ້ອງໄດ້ຫາວິທີເຮັດ. ຖ້າເຮົາຊື້ຫຼາຍໆເລີຍ ຊື້ກິ່ງພັນມາຫຼາຍໆເລີຍນີ້ ມັນກໍຄ່ອນຂ້າງວ່າເປັນເງິນຫຼາຍ ລົງທຶນພໍສົມຄວນເນາະ. ແລະການກະເສດນີ້ມັນໄດ້ຜົນຕອບແທນຊ້າ ການລົງທຶນນີ້ມັນກະນານເຫັນຜົນນັ້ນແຫຼະ. ຖ້າພໍປະຢັດໄດ້ຄວນປະຢັດ ໂດຍການທີ່ກິ່ງພັນເຮົາມີແລ້ວ ກ້າແກ່ນກ້າຫຍັງເອົາ ແລ້ວກໍຈຶ່ງມາຕໍ່ກິ່ງພັນໃສ່ທີຫຼັງກໍໄດ້. ຖ້າວ່າເຮົາມີ ຖ້າຈຳເປັນຊື້ ເຮົາກໍຊື້ໃຫ້ຈຳນວນໜ້ອຍທີ່ສຸດຫັ້ນແຫຼະເນາະ ເພື່ອວ່າປະຢັດຕົ້ນທຶນໃນການເຮັດກະເສດ. ເອົາເທບພັນດີໆ ອັນນີ້ແລ້ວກໍຖືວ່າສຳເລັດເນາະ. ຕົ້ນນີ້ເຮົາຈະບໍ່ທັນຕັດເທື່ອ ເພື່ອວ່າຈົ່ງໄວ້ເປັນຮົ່ມແດ່ ແລ້ວກໍໃຫ້ມັນຕິດແລ້ວຄ່ອຍຕັດກໍໄດ້ ບໍ່ເປັນຫຍັງ. ເອົາເຈ້ຍຫຍັງກັນອີກ ເພື່ອກັນແສງອີກ ໃຫ້ມັນມີແສງສາດມາ. ຄັນຖືກແສງມັນຈະເຮັດໃຫ້ກິ່ງມັນແຫ້ງກວ່າກ່ອນ ແລ້ວກໍບໍ່ຕິດ. ປະມານເດືອນໜຶ່ງເດືອນປາຍມາ ມັນຕິດແລ້ວ ເຮົາກໍ ມັນຕິດດີ ເລີ່ມອອກຍອດອ່ອນແລ້ວ ເຮົາກໍຕັດຕົ້ນແກ່ນະ. ເຮົາມາເບິ່ງຕົວທີ່ເຮົາໄດ້ຕໍ່ທີ່ມັນຕິດແລ້ວແຕ່ຊຸດກ່ອນແດ່. ອັນນີ້ກໍແຜມັນຕິດດີລະ ຕົວນີ້ ເຮົາກໍຕັດຕົວນີ້ອອກ. ຂໍຈົບຄລິບລົງເທົ່ານີ້ເນາະ ຂໍຂອບໃຈເນາະ.